ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບເລຂາພັກແຂວງຜົ້ງສາລີພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໃນວັນທີ 8 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ອັດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບທ່ານພົນຕີ ສົມພອນ ມິດຕະພອນ ເລຂາພັກແຂວງຜົ້ງສາລີພ້ອມຄະນະ. ໃນໂອກາດນີ້, ທ່ານ ອັດສະພັງທອງ ສີພັນດອນ ໄດ້ຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ ຂອງທ່ານພົນຕີ ສົມພອນ ມິດຕະພອນ ພ້ອມຄະນະໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຮູ້ໂດຍຫຍໍ້ກ່ຽວກັບການພັດທະນາເສດຖະກິດຂອງນະຄອນຫຼວງວຽງຈັນ, ເຊິ່ງໃນປີ 2024 ການຂະຫຍາຍຕົວດ້ານເສດຖະກິດຢູ່ໃນລະດັບ 5.85 ສ່ວນຮ້ອຍ. ປັດໄຈຕົ້ນຕໍທີ່ເຮັດໃຫ້ GDP ຂະຫຍາຍຕົວ ແມ່ນຂະແໜງອຸດສາຫະກຳທີ່ພົ້ນເດັ່ນກວ່າໝູ່. ສຳລັບປີ 2025 ນີ້, ຄາດຄະເນວ່າ ເສດຖະກິດນະຄອນຫຼວງວຽງຈັນຈະຂະຫຍາຍຕົວໃນລະດັບ 6.6 ສ່ວນຮ້ອຍ. ນອກຈາກນີ້, ນະຄອນຫຼວງວຽງຈັນຍັງມີເຂດເສດຖະກິດພິເສດຫົກແຫ່ງຄື ເຂດພັດທະນາກວມລວມໄຊເສດຖາ, ເຂດເສດຖະກິດພິເສດບຶງທາດຫຼວງ, ເຂດເສດຖະກິດພິເສດດົງໂພສີ, ເຂດເສດຖະກິດພິເສດລ່ອງແທ່ງວຽງຈັນ ແລະ ເຂດວຽງຈັນໂລຈິສຕິກ, ເຂດອຸດສາຫະກຳການຄ້າໂນນທອງ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນກຳລັງກະກຽມຈັດຕັ້ງປະຕິບັດການຜັນຂະຫຍາຍກົດໝາຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025 ນີ້, ໂດຍສະເພາະການປົກຄອງຂັ້ນທ້ອງຖິ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນມີສາມຂັ້ນ, ນະຄອນຫຼວງ, ເມືອງ ແລະ ຂັ້ນຕາແສງ ເປັນການປົກຄອງຂັ້ນຕ່ຳສຸດ. ສ່ວນບ້ານແມ່ນການຈັດຕັ້ງຊຸມຊົນ ແລະ ຫຼາຍບ້ານປະກອບເປັນໜຶ່ງຕາແສງ. ໃນຕອນທ້າຍ, ຄະນະຜູ້ແທນແຂວງຜົ້ງສາລີຍັງໄດ້ຢ້ຽມຊົມຫ້ອງວາງສະແດງຜັງເມືອງຂອງນະຄອນຫຼວງວຽງຈັນຕື່ມອີກ.